ສະບາຍດີ, ມື້ນີ້ກໍຈະມາວິວເຄື່ອງປິ່ນເນາະ, ໂຕນີ້ເຄື່ອງລອກລາຍ ຫຼືວ່າເຄື່ອງປິ່ນ, ໂຕນີ້ລຸ້ນອີໂມ ໂຕນີ້. ແຕ່ວ່າໂຕນີ້ແມ່ນໂຕລຸ້ນໃໝ່ລ່າສຸດເນາະ, ໂຕທັອບເລີຍ, ຈະມີຟັງຊັນ ຈະມີອັນໄຟໃນໂຕນີ້ ປັບໄຟໄດ້. ໂຕນີ້ຈະມີໂໝດເຄື່ອງຫຼິ້ນຢູ່ນີ້ເນາະ, ທີ່ມີຕັ້ງຄ່າມີຫຍັງຕ່າງໆຢູ່ນີ້ໝົດ. ແລະ ໂຕນີ້ຈະເປັນລຸ້ນເກົ່າ, ໂຕນີ້ຈະເປັນລຸ້ນເກົ່າ, ໂຕນີ້ຈະເປັນລຸ້ນໃໝ່ເນາະ. ໂຕນີ້ຈະມີເຄື່ອງມືໃຫ້ພ້ອມ, ຈະມີປຶ້ມຄູ່ມືໃຫ້ຕ່າງໆ, ວິທີໃຊ້ ວິທີຫຍັງຕ່າງໆເນາະ. ກໍຈະມີໂຕໂຖງເນາະ, ໂຖງໃສ່ອັນເຄື່ອງນີ້ປະໄວ້, ໂຕນີ້ສາຍສາກຢູ່ນຳເນາະ. ນີ້ ໂຕນີ້ຈະເປັນລຸ້ນໃໝ່, ໂຕນີ້ລຸ້ນອີໂມ ລາຄາເບົາໆ 2 ລ້ານປາຍ ໂຕນີ້. ໂຕນີ້ກໍໃໝ່ ກຳລັງສັ່ງມາປະມານ 10 ປາຍເຄື່ອງໂຕນີ້, ແຕ່ວ່າເອົາມາໃຫ້ຣີວິວສອງເຄື່ອງ ມາຣີວິວໃຫ້ເບິ່ງ. ໂຕນີ້ຄວາມແຕກຕ່າງ, ໂຕນີ້ເຄື່ອງເກົ່າຂອງຊ່າງ, ເຫັນແລ້ວຢາກໄດ້ເລີຍ, ປ່ຽນເອົາຊະບໍ່ເນາະ. ໂຕນີ້ໂຕເກົ່າ, ໂຕນີ້ໂຕໃໝ່, ລຸ້ນໃໝ່. ແລ້ວກໍທາງຫຼັງ, ທາງຫຼັງໂຕໃໝ່ຈະເປັນລຸ້ນນີ້, ຈະມີໂລໂກ້ຫຍັງຕ່າງໆເນາະ, ຟັງຊັນມາຫຍັງ, ແລ້ວກໍວິທີຫຼິ້ນ. ໂຕນີ້ໜ້າຈະແມ່ນສະແກນໂຕແອັບ, ໂຕນີ້ສະແກນແອັບ, ໂຕນີ້ສຳຜັດໄດ້, ຈະມີເຂົ້າແອັບເຂົ້າຫຍັງ, ມີຜ່ອນໄຟຜ່ອນຫຍັງຢູ່ນີ້ເນາະ, ທີ່ຜ່ອນໄຟໂຕນີ້ ໄຟຂຶ້ນ. ໂຕນີ້ກຳລັງສັ່ງມາປະມານ 10 ປາຍເຄື່ອງໂຕນີ້. ເອົາ ທ່ານໃດສົນໃຈເຄື່ອງສັກລາຍ ເຄື່ອງແມ່ນຫຍັງຕ່າງໆເນາະ, ສາມາດທັກຫາຊ່າງໄດ້. ຊ່າງຢູ່ຫຼວງນ້ຳທາ ບ້ານອຸດົມສິນ ໂຕນີ້ເນາະ. ໂລໂກ້ບາງຄົນກໍອາດຈະຄຸ້ນຫູຄຸ້ນຕາໜ້ອຍໜຶ່ງ, ຂອບຕາດຳເນາະ. ເອົາ.